ລິບນີ້ແມ່ນເຮົາຈະມາຣີວິວຄ່າໃຊ້ຈ່າຍທັງໝົດທີ່ເຮົາໄປທ່ຽວ 3 ມື້ 2 ຄືນ ມີເກາະສະເໝັດ ແລະກະກຸງເທບ. ໂຕນີ້ແມ່ນເຮົາຈະໄລ່ເປັນຄ່າໃຊ້ຈ່າຍສອງຄົນເດີ້ ເພາະວ່າເຮົາເດີນທາງກັບຜົວຂອງເຮົາ ຮັນນີມູນ ຮັນນີໃຈ. ເລີ່ມຈາກປີ້ຍົນເນາະ ໂຕນີ້ແມ່ນເຮົາຈອງຕັ້ງແຕ່ຊ່ວງເດືອນ 8 ປີ 24 ເນາະ ເຮົາໄດ້ລາຄາຢູ່ທີ່ 23.5 ໂດລາເນາະ ຄູນສອງແມ່ນໄລ່ເປັນເງິນກີບປະມານ 1,050,000 ກີບ. ສ່ວນຂາໄປແມ່ນເຮົາຈະຂີ່ລົດໄຟເນາະ ລາຄາ 700 ປາຍກັບ 800 ປາຍ ລວມເປັນເງິນກີບກະ 1,150,000. ທີ່ພັກຢູ່ທີ່ເກາະສະເໝັດເນາະ ໂຕນີ້ແມ່ນເຮົາເອົາສະຫວັດດີໂຄໂຄ່ເນາະ ລາຄາ 3,200 ບາດ. ແລ້ວກັບມາແມ່ນເຮົາຈະພັກຢູ່ທີ່ກຸງເທບເນາະ ໜຶ່ງຄືນ ລາຄາຢູ່ທີ່ 1,100 ບາດ. ໂຕນີ້ແມ່ນເຮົາພັກຢູ່ປິກນິກໂຮເທວ. ສ່ວນຄ່າລົດທີ່ເຮົາມາເກາະ ຄ່າລົດໄປກັບເນາະ ອື່ນໆທີ່ໃຊ້ແມ່ນເຮົາເກັບກັນຢູ່ຄົນລະ 1,500 ບາດ ສອງຄົນກໍຈະຕົກຢູ່ 3,000. ອື່ນໆກໍບໍ່ມີຫຍັງລະເນາະ ມີແຕ່ວ່າເຮົາມີເງິນແຮ່ມາສອງຄົນ ເຮົາເອົາມາພຽງແຕ່ 9,000 ບາດ. ກິນອາຫານທະເລ ກິນບຸບເຟ ກິນທຸກຢ່າງ ແຕ່ທີ່ສຳຄັນທີ່ສຸດກໍຄືອາຫານເຊເວັ່ນ ຄືເຂົ້າດຸແຮງ ເຂົ້າຕະຫຼອດ. ລວມໆທຣິບນີ້ແມ່ນສອງຄົນຜົວເມຍເນາະ ເຮົາເບິດເງິນຢູ່ທີ່ປະມານ ຈະໄລ່ເປັນເງິນກີບເລີຍເນາະ ເພາະວ່າເງິນບາດທີ່ເຮົາເອົາໄປແມ່ນເຮົາເຫຼືອມາປະມານ 1,000 ນິດໆ ກະສະແດງວ່າລວມໆແມ່ນເຮົາເບິດເງິນກັນຢູ່ທີ່ປະມານ 12-13 ລ້ານ ປະມານນີ້ ສຳລັບສອງຄົນ. ກະຖືວ່າເປັນລາຄາທີ່ໂຄດຖືກເນາະ ທີ່ເຮົາຈະໄດ້ໄປທ່ຽວທະເລ. ແຕ່ອັນຊື້ເຄື່ອງຊື້ຂອງ ຊື້ນັ້ນຊື້ນີ້ທີ່ຈະມາທ່ຽວ ອັນນີ້ແມ່ນກຸ້ມຕົນເອງເດີ້ຈ້າ. ຈົບທຣິບ ເພາະວ່າເຮົາມາທ່ຽວວັນເກີດໂຕເອງ.